ພີ່ນ້ອງເອີຍ ມາພີ້ເດີ ບ້ານ ມາບ້ານຈຸລາ ບ້ານເມືອງທ່າແຕງ ແຂວງເຊກອງ ພີ່ນ້ອງ ຢູ່ບ້ານຈຸລາ. ໃຜໂທ? ແມ່ພິມເພິ່ນໂທມາ ພີ່ນ້ອງເອີຍ ຈັກໜ່ອຍຈຶ່ງຮັບ. ເພາະວ່າມາຖາມປູນເນາະ ບໍ່ມີ ຢູ່ເມືອງທ່າແຕງກໍບໍ່ມີ ແລ້ວມາຖາມຢູ່ຈຸລາອີກ ຄືວ່າຊິມີ ເມືອງນ້ອຍນະ ຄືບ້ານນ້ອຍ ຄືຊິບໍ່ຂາດແມ່ນບໍ່? ບໍ່ມີ ພີ່ນ້ອງເອີຍ. ໂອ້ຍ ຈະເຮັດໃດບາດ. ເອົ້າ ກ່ອນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ. ມາຫາເຜືອຫາປູນ ແລ້ວກະເຫຼັກນີ້ມີເຫຼັກເນາະ ແມ່ນບໍ່? ເຫຼັກນີ້ຊິມີ ພີ່ນ້ອງເອີຍເນາະ ແຕ່ວ່າປູນນີ້ບໍ່ມີ. ບ່າວນົງວ່າຊື້ປູນມາກັບເຫຼັກນຳ ແລ້ວກໍເຫຼັກຕະປູ ເພາະວ່າວານນີ້ຊື້ແຮ່ຊາຍ ຊື້ທັງແຮ່ທັງຊາຍ ພີ່ນ້ອງເອີຍເນາະ. ບັດນີ້ໄວເດີ ມີປູນບໍ່? ບໍ່ ມີເງິນແລ້ວຂອງຂ້ອຍ ໝົດແລ້ວ. ປູນບໍ່ມີ ພີ່ນ້ອງເອີຍ. ເຫຼັກນີ້ມີເນາະ ສັງກະສີຊື້ຢູ່ນີ້ບໍ່? ມາກັບບ່າວຊາຍ ພີ່ນ້ອງ. ສັງກະສີນີ້ມີ ມີແຕ່ມາສັ່ງຢູ່ນີ້ເນາະ ສັງກະສີ ແຕ່ວ່າປູນຕອນນີ້ລໍຖ້າ ຢູ່ເມືອງທ່າແຕງກໍບໍ່ມີ. ຄືບ້ານນອກ ແຖວບ້ານນອກນີ້ຊິມີ ແຖວຈຸລາ ແຖວກຳກອກ ແຖວກະປື ຍັງບໍ່ມີເນາະ. ກະປືມີບໍ່? ບໍ່ມີ. ກຳກອກກໍບ້ານນ້ອຍເນາະ ຍັງບໍ່ມີ ເພາະວ່າບ້ານນ້ອຍມັນຊິຍັງມີຢູ່ ພີ່ນ້ອງເນາະ. ບັດສຸດທ້າຍບໍ່ມີ ມີແຕ່ເຫຼັກ ເຫຼັກກະຊື້ເຮົາກະເທີນອີກ ຊື້ເຫຼັກກະມີເຫຼັກ 6 ກັບເຫຼັກ 10 ໝູ່ກະບໍ່ໄປສົ່ງ ແມ່ນບໍ່? ຄັນເຮົາຊື້ປູນ ຊື້ເຫຼັກ ຊື້ຫຍັງ ໝູ່ໄປສົ່ງເລີຍໃຫ້ເຮົານັ້ນ ມັນຫຼາຍເດ້. ບັດນີ້ເຂົາບໍ່ໄປສົ່ງ ພີ່ນ້ອງເອີຍເນາະ. ພຸ້ນແຫຼະ ມີແຕ່ໄປບອກນ້ອງເດີມແຫຼະ ມື້ນີ້ຊິເຂົ້າໄປຫານ້ອງເດີມເລີຍ ພີ່ນ້ອງເນາະ. ຊິໄປບອກນ້ອງເພິ່ນວ່າ ລໍຖ້າຍັງອີກດົນ ລໍຖ້າປູນກ່ອນ ເພາະບໍ່ມີປູນເຮັດຫຍັງບໍ່ໄດ້. ເພາະມື້ອື່ນອ້າຍແດງເພິ່ນວ່າຊິລົງເຮັດຫັ້ນແຫຼະ ແຕ່ວ່າກໍເບິ່ງກ່ອນ ບໍ່ມີປູນເດ້ ມັນຂາດຕະຫຼາດ ປູນຂາດ ກໍເລີຍບໍ່ໄດ້ເຮັດ. ມີແຕ່ພຸ້ນແຫຼະ ໄປຫານ້ອງເດີມເນາະ ໄປບອກນ້ອງເດີມ ແລ້ວກະມື້ໃດມີປູນແລ້ວຊິໂທຫາເພິ່ນເນາະ. ທາງແມ່ພິມກໍໂທມາ. ສະບາຍເດີ ບ່າວສາຍເດີ ມາກັບບ່າວສາຍເນາະ. ໄປ ໄປເຮືອນນ້ອງເດີມ ແລ້ວກໍຊິແວະພຸ້ນເລີຍແຫຼະ ເຂົ້າໃສ່ເຮືອນນ້ອງບອງຫຍັງ ນ້ອງອຳພອນ ໄປທາງພຸ້ນນຳ ພີ່ນ້ອງເອີຍເນາະ. ເພາະວ່າເຮົາຊິວ່າຊິລົງບ້ານແບງບໍ່? ບ້ານແບງແລ້ວບໍ່? ຍັງບໍ່ຮູ້ເລີຍ ຫຼືວ່າເຂົາກໍ່ຮອດອັນນັ້ນ ມີແຕ່ຕັດຫຼັງບໍ່? ໄປເຮັດຫຍັງບໍ່ໄດ້ອີກສອງຄົນ ເບົາໂກ້ກໍຢູ່ພຸ້ນບໍ່? ໂກ້ກໍຢູ່ເທິງ ວ່າຊິເຂົ້າເຮືອນນ້ອງອຳພອນ ເຂົ້າເຮືອນນ້ອງອຳພອນ ເຂົ້າເຮືອນນ້ອງອຳພອນເຮັດຫຍັງ? ໄປເຮົາພາໄປຮ້ອງເພງກັນບໍ່? ມີແຕ່ຮ້ອງແຕ່ເພງຫັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ໂທຖາມມັນຢູ່ໃສ? ໂທຖາມເບິ່ງ ຊິຮັບຢູ່ບໍ່? ໂທບາງຢາຕອນບ່າວໄທອອກມາກໍໂທ ເພາະບ່າວຕູນນີ້ເຂົ້າບໍ່ໄດ້ ແມ່ນ ເພິ່ນວ່າອີຫຍັງ ເພິ່ນວ່າ ເຮົາໂຄວ່າໃຫ້ບ່າວຕູນອອກມານີ້ບໍ່? ອອກມາໄດ້ບໍ່? ສະບາຍດີເດີ. ຢູ່ໃສນີ້? ໃຊ່ເລີຍ ນີ້ແຫຼະຂອງເກົ່າ. ຖ່າຍຄລິບເດີ ຖ່າຍຄລິບເດີ. ເອົ້າ ນີ້ ສະບາຍດີ. ສະບາຍດີ. ຢູ່ໃສ? ນີ້ທ່າແຕງປາກ. ໂອ້ ບໍ່ໄດ້ລົງມາບໍ່? ເຂົ້າໄປຫານ້ອງບອງບໍ່? ບ່າວຕູນ ບ່າວຕູນອອກມາໄດ້ບໍ່? ລອງໂທຖາມບ່າວຕູນກໍໄດ້ຈັກໜ່ອຍ. ໂອເຄ ໂອເຄ ດຽວເຈີກັນຢູ່ບ້ານບ່າວຕູນ. ໄດ້ບໍ່? ຈັກເນາະ ມັນໄດ້ຫຼືບໍ່? ແລ້ວຊິໂທຖາມເບິ່ງເນາະ. ມີບໍ່ເບີເຈົ້າ? ບ່າວຕູນເນາະ ມີຢູ່. ໂທຫາບ່າວຕູນເບິ່ງ ເພິ່ນອອກໄດ້ແລ້ວບໍ່ມື້ນີ້? ໂອເຄ ໂອເຄ ລອງໂທເບິ່ງ. ມື້ວານນີ້ວ່າ ມື້ນີ້ກັບມື້ອື່ນເທົ່ານັ້ນຈຶ່ງອອກໄດ້. ໂອເຄ ໂອເຄ ໂອເຄ. ລອງໂທເບິ່ງ. Your account balance is not sufficient for the call. ທາງນັ້ນເດ້ ເບີຜິດ. ໂທທາງເບີເອົາຫວາ? ທາງເບີໃດ? ເອົາ ຄືວ່າໂທທາງ Your account ໂທເມສເຊັນເຈີ ບໍ່ໄດ້ໂທທາງເມສເຊັນເຈີ ບໍ່ມີ. ບໍ່ໄດ້ແຊັດນຳ ບໍ່ເຫັນ ຊື່ແນວໃດລະ ລືມ. ສຸ ສຸເອງ ສຸລິນ. ມີບໍ່? ສຸລິນ ຄືມີນະ ລາວຮັບໃໝ່ໆ ແຕ່ບໍ່ເຫັນນະ. ຢ່າແຫຼະ ໄປພີ່ນ້ອງເອີຍ ເພິ່ນໄປເຈີກັນຢູ່ເຮືອນນ້ອງເດີມ ໄປບອກນ້ອງເພິ່ນກ່ອນ ໄປ ພີ່ນ້ອງເອີຍເນາະ ໂທຫາບ່າວຕູນກ່ອນ ເຫັນລະມື້ໜຶ່ງນີ້ ເຂົ້າບໍ່ໄດ້ກໍຊິແວະເຂົ້າສະຫວັດ. ໂອ້ ອ້າຍ ຮາໂຫຼ ສະບາຍດີ ສະບາຍດີ ຖ່າຍຄລິບເດີ. ໂດຍ ຈັ່ງໃດເນາະ? ອັນນັ້ນວ່າຢາກຖາມວ່າ ອອກຈາກບ້ານໄດ້ແລ້ວບໍ່ອ້າຍ? ອອກຈາກບ້ານໄດ້ແລ້ວບໍ່? ຈັ່ງວ່າເດ້ ເປັນຈັ່ງໃດ? ວ່າເຂົ້າໄດ້ບໍ່ ຖາມເພິ່ນ. ເຂົ້າໄດ້ບໍ່? ໜ້າຈະເຂົ້າໄດ້ແຫຼະ. ເພາະວ່າມື້ອື່ນມັນບໍ່ໄດ້ ມື້ອື່ນ ມື້ນີ້ໜ້າຈະໄດ້. ອ້າວ ແນວໃດ? ແລ້ວມື້ໃດຊິນັ້ນ ເຂົ້າໄດ້ທາງຊ່າງເພິ່ນ? ເຂົ້າໄດ້ແທ້ໆ ນີ້ແມ່ນມື້ຮື. ມື້ຮື ມື້ອື່ນ. ໂດຍ ໂອ້ ມື້ຮືນີ້ ມື້ ເບິ່ງເດີ ມື້ນີ້ວັນທີຫຍັງມື້ນີ້? 20 ວັນທີ ເທົ່າໃດ? 21. 21 ນີ້ມັນຖືກຢູ່ 3 ຄ່ຳເນາະ. 22 ແມ່ນບໍ່? ແມ່ນ. 22 ນີ້ 4 ຄ່ຳ 23 ນີ້ 5 ຄ່ຳ 25 24 24 6 ຄ່ຳ 6 ຄ່ຳ 25 ບໍ່? 25 7 ຄ່ຳ 7 ຄ່ຳ 26 8 ຄ່ຳ ວັນທີ 29 9 ຄ່ຳ. ວັນທີ 29 ພຸ້ນ. ແມ່ນ 29 ບໍ່? ແມ່ນບໍ່? 27 27 ເນາະ 9 ຄ່ຳ. ໂດຍ. ຖືວັນທີຫຍັງ? ວັນເດືອນ ພໍດີວັນທີ 27 ເບິ່ງ 27 26 ຖືວັນທີ ມັນຖືວັນທີໃດ? 27 ເນາະ. ບໍ່ ມື້ວັນໃດ? ວັນຈັນ ວັນຄານ ເບິ່ງ ວັນຄານ 27 ວັນຄານ. ໂດຍ. ຖືກ 27 ວັນຄານເນາະ. ໂດຍ. 9 ຄ່ຳ. ວັນຄານນີ້ຍັງຄານໜ້າພຸ້ນແຫຼະແມ່ນບໍ່? ຄານໜ້າ ນີ້ວັນພຸດ ຄານໜ້າ. 9 ຄ່ຳ 8 ຄ່ຳ 9 ຄ່ຳນີ້ພໍດີແລ້ວຍໍໂຕນ. ໂດຍ ໂດຍ ໂດຍ. ຊິທັນ 9 ຄ່ຳ ນີ້ກໍວັນຫຍັງບັດນີ້? ວັນພຸດ. ພຸດ ພະຫັດ ສຸກ ເສົາ ອາທິດ ຈັນ ຄານ ຫຼືວ່າ 7 ຄ່ຳ 8 ຄ່ຳ 7 ຄ່ຳກໍໄດ້ເນາະ. 7 ຄ່ຳ ເບິ່ງກ່ອນ ຊິຖາມທາງນັ້ນເດີໂຕນ. ໂດຍ ໂດຍ ໂດຍ. ຖາມທາງພໍ່ສີສາລະວັດກ່ອນ ສາລະວັດກ່ອນພີ່ນ້ອງເອີຍ ວ່າເພິ່ນວ່າມື້ໃດດີນະ ແລ້ວກໍຊິໄປຍໍເລີຍ. ໂດຍ ໂດຍ ແຕ່ມື້ຮືນີ້ເຂົ້າໄດ້ແລ້ວ ມື້ຮື. ມື້ຮືນີ້ເຂົ້າໄດ້ແລ້ວ ມື້ຮື ເຂົ້າໄດ້ມື້ຮືນີ້. ມື້ວັນທີຫຍັງມື້ຮື? ມື້ຮື ວັນທີ 23. 23 ເນາະ. ໂດຍ. 23 ນີ້ເຂົ້າໄດ້ພີ່ນ້ອງເອີຍເນາະ ແຕ່ 24 25 26 27 ຍັງສາມມື້ເອງແມ່ນບໍ່? ຍັງສາມມື້ຄືເກົ່າ. ສາມມື້ ລໍຖ້າສາມມື້ເທົ່ານັ້ນເນາະ. ລໍຖ້າສາມມື້ດີກວ່າ. ໂດຍ. ທີ່ວັນທີ ໃຫ້ມັນເປັນມື້ດີຊະ 27 ຊະ ມື້ດີເລີຍ. ໂດຍ ໂດຍ. ມື້ວັນຄານດີສຸດ ວັນຄານ ເພາະວ່ານ້ອງເດີມນີ້ກະຊິເຮັດກໍບໍ່ໄດ້ບາດນີ້ ຊິໄດ້ໂຈະ ເພາະວ່າບໍ່ມີປູນ. ມາຊື້ປູນ ຕອນນີ້ບໍ່ມີປູນ. ໃຊ່ນະ. ເອົາ ເພິ່ນຂາຍບໍ່? ທ່າແຕງບໍ່ມີບໍ່? ບໍ່ມີ. ເອົາ ສະບາຍດີເດີ ບ່າວຕູນ. ໂດຍ ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນ. ບໍ່ເຫັນໜ້າດົນ. ຢູ່ໃສຕອນ ຮະ? ນີ້ເດ້ ຢູ່ໃສຕອນນີ້? ຢູ່ໂຮງງານ ໂຮງງານສັງກະສີນີ້ແຫຼະ. ຊື້ສັງກະສີ ບ້ານເກີບ ຈຸລາ. ຢູ່ຮ້ານນັ້ນເດ້ ຕາດບຸນທອງບໍ່? ຢູ່ທ່າແຕງນະ ຢູ່ຮ້ານອາຈານປະຢັດຫັ້ນນະ. ບໍ່ມີນະ. ຄືວ່າມີນະນຳລາວ. ໝົດ ໝົດ ທ່າແຕງໝົດເລີຍ. ຂາດເລີຍບໍ່? ຂາດໝົດເລີຍ ທ່າແຕງ ອ້າຍເຂົ້າໄປ ທ່າແຕງຂາດ. ຄິດວ່າບ້ານນ້ອຍແລ້ວຊິບໍ່ຂາດ ຄືຕາຍແຮງຂາດອີກບັດນີ້ ບໍ່ມີເລີຍ. ໂດຍ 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 ໂດຍ. ເລີຍວ່າຖ້າວ່າມາບໍ່ທັນນີ້ກະມີແຕ່ຍໍເຮືອນບ່າວຕູນກ່ອນນະ ເພາະຊ່າງກະສອງຊ່າງ ຊ່າງຜູ້ດຽວ ແຕ່ວ່າສອງ ບໍ່ແມ່ນສອງຊ່າງ ຮັບເໝົາສອງ ຮັບເໝົາສອງ ຍາກແນ່. ຄັນວ່າເຂົ້າໄດ້ກະອາດຊິເຂົ້າໄປຫາ ເພາະວ່າ FC ເພິ່ນຄິດຮອດເຈົ້າກັບນ້ອງບອງ ເພິ່ນບອກໃຫ້ໄປຫາ. ແຕ່ວ່າພຸ້ນແຫຼະ ຊິເຂົ້າໄປບ້ານນ້ອງສາລີກ່ອນ. ໂດຍ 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 ຊິໄປທາງບ້ານນ້ອງສາລີບໍ່ມື້ນີ້? ແມ່ນ ອອກໄດ້ບໍ່? ໄດ້ຢູ່ ໄດ້ຢູ່. ອອກກໍໄປເຈີກັນຢູ່ພຸ້ນຕິ ອາດຊິເຂົ້າໄປເລີຍນີ້. ຢູ່ໃສ? ບ້ານນ້ອງສາລີ. ໄປບ້ານນ້ອງສາລີບໍ່? ໂອເຄ ໄປເບິ່ງເຮືອນນ້ອງນ້ຳຝົນນັ້ນແຫຼະ ນ້ອງນ້ຳຝົນຫັ້ນ ອັບເດດຢູ່ຫັ້ນກ່ອນ. ໂອເຄ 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 ເຈີກັນຢູ່ຫັ້ນເດີ. ໂດຍ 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 ໂດຍ. ໄປກັບບ່າວຊາຍນີ້ແຫຼະ. ເອີ້ນບ່າວໂກມາກິນ. ຮະ? ບ່າວໂກ. ຫັ້ນແຫຼະ ຊິໂທບອກບ່າວໂກ ແລ້ວກະໃຫ້ເຂົ້າໄປເລີຍ ທົ່ງຫວາຍຫັ້ນແຫຼະ ໄປອັບເດດນ້ອງນ້ຳຝົນແດ່ ເພາະວ່າມັນດົນເດ້ ເພາະມັນກະບໍ່ໄດ້ມີການເຄື່ອນໄຫວຫຍັງຫັ້ນນະ. ໂດຍ ຢາກຊ່ອຍນ້ອງເພິ່ນ ເລີຍຊິເຂົ້າໄປພຸ້ນຫັ້ນແຫຼະ ໄປເຈີກັນຢູ່ພຸ້ນເດີ. ໂດຍ ໂດຍ ໂດຍ. ໂອເຄ ເອົາ ໄປ ບາຍບາຍ. ໂອເຄ ພີ່ນ້ອງເອີຍເນາະ. ບາຍບາຍ ເຈີກັນ ບາຍບາຍ. ທາງບ່າວຕູນເພິ່ນກະ ມາຊື້ປູນ ແຕ່ປູນບໍ່ມີ. ບໍ່ມີ ເຮັດຈັ່ງໃດ? ໂອເຄ ໂອເຄ. ມີແຕ່ພຸ້ນແຫຼະ ພີ່ນ້ອງເອີຍເນາະ ໂທຫາບ່າວຕູນ ເຂົ້າໄດ້ມື້ນີ້ ມື້ອື່ນເຂົ້າບໍ່ໄດ້ ມື້ຮືໄດ້ເລີຍ. ມື້ອື່ນຄືຊິເປັນແບບມື້ທີ່ນັ້ນ ເຂົາເຮັດແບບ ລ້າງເລີຍ ລ້າງ ແລ້ວກໍແລ້ວ ມີແຕ່ຊິເຂົ້າໄປພຸ້ນແຫຼະ ພີ່ນ້ອງເອີຍເນາະ ເຂົ້າໄປບ້ານທົ່ງຫວາຍ ເລື່ອງເຮືອນນ້ອງນ້ຳຝົນ ໂທຫາເບິ່ງບ່າວໂກ ບອກໃຫ້ເຂົ້າໄປບ້ານທົ່ງຫວາຍກ່ອນ ເພາະບ່າວຕູນເພິ່ນຊິອອກໄປ ໄປນັ້ນໄປຖ້າກັນຢູ່ບ້ານ ຢູ່ພຸ້ນແຫຼະ ເຮືອນນ້ອງນ້ຳຝົນ ໄປອັບເດດແດ່ ເພາະມັນດົນແຫຼະ ພີ່ນ້ອງເອີຍເນາະ ອີ່ຕົນນ້ອງເພິ່ນນັ້ນແຫຼະ. ຖ້າເຮົາບໍ່ໄປອັບເດດກະເຂົາ FC ເພິ່ນກະ ຜູ້ໃຫຍ່ເພິ່ນກະບໍ່ເຫັນຫັ້ນນະ ມັນກະບໍ່ມີໃຜການຊ່ວຍເຫຼືອຫຍັງ. ສາຍຕົວນີ້ກໍຢ້ານໄປແລ້ວບໍ່ຈັກ ຢ້ານໄປຂັບລົດຈັກ ໄປໃສ່ເຮືອນນ້ອງອຳພອນບໍ່? ຢ້ານອອກແລ້ວ ຊິໄປແຕ່ງເພງໃຫ້ບໍ່? ງຽບແລ້ວ ຢ່າແລ້ວ ໄປ ໂອເຄ ມີແຕ່ແຊັດໃສ່ສຽງເອົາວ່າ ອ້າຍເອີຍ ໄປບ້ານທົ່ງຫວາຍເດີວ່າ ໃສ່ສຽງເອົາ ອ້າຍເອີຍ ໄປບ້ານທົ່ງຫວາຍເດີ. ບ່າວຕູນກໍໄປ ອ້າຍບ່າວຕູນກໍຊິໄປບ້ານທົ່ງຫວາຍຄືກັນ. ໂອເຄ ໄປພີ່ນ້ອງເອີຍເນາະ ບ່າວນົງກໍຊິອອກເດີນທາງພຸ້ນແຫຼະ ໄປເຈີກັນຢູ່ເຮືອນນ້ອງເດີມເດີພີ່ນ້ອງເດີເນາະ ບໍ່ມີຊ້ຳປູນ ໄປ.